ສະບາຍດີທຸກຄົນ, ມື້ນີ້ເນາະ ຈະມາແນະນຳວິທີການສະໝັກເນາະ ບັນຊີເທຣດເນາະ ບິດເທັກເນາະ. ຈະມີຢູ່ສີ່ຫ້ອງເນາະ, ຫ້ອງທີໜຶ່ງ ຫ້ອງທີສອງ ຫ້ອງທີສາມ ຫ້ອງທີສີ່ເນາະ. ສຳລັບຫ້ອງທີສີ່ນີ້ເປັນຫ້ອງສຳຄັນເນາະ, ເປັນລະຫັດອ້າງອີງຂອງຜູ້ແນະນຳເດີ້ ຕົວນີ້ເດີ້. ຖ້າເຮົາສະໝັກນຳຜູ້ໃດເນາະ ເຮົາກະໃສ່ລະຫັດຜູ້ນັ້ນເນາະ, ຖ້າບໍ່ໃສ່ກະເຮົາຈະສະໝັກກັບເວັບໂດຍຕົງເລີຍເນາະ. ບລັອກທີໜຶ່ງເນາະ ປ້ອນຈີເມວ, ທີສອງເນາະ ປ້ອນລະຫັດຂອງຈີເມວເນາະ, ບລັອກທີສາມເນາະ ໃສ່ຊື່ຫຼິ້ນແນວໃດກໍໄດ້ຕາມ. ໂອເຄ ຫຼັງຈາກທີ່ເຮົາປ້ອນຈີເມວ ປ້ອນລະຫັດຜ່ານ ປ້ອນຊື່ຫຼິ້ນເນາະ, ຫຼັງຈາກນັ້ນມາກົດລົງທະບຽນເລີຍເນາະ. ມັນຈະເດ້ງໄປຫາຈີເມວເນາະ ເພື່ອໃຫ້ເຮົາໄປແອັກຕິເວດເນາະ. ຈະມີເວລາຢູ່ 30 ວິເນາະ. ດຽວເຮົາເຂົ້າໄປເບິ່ງຈີເມວ. ຈີເມວຈະແຈ້ງຂໍ້ຄວາມເນາະ, ຈະແຈ້ງເຂົ້າທາງຈີເມວເນາະ, ແຈ້ງແບບນີ້ຂຶ້ນມາເນາະ, ໃຫ້ເຮົາຄລິກໃສ່ບ່ອນແອັກຕິເວດນີ້ເນາະ. ຄລິກໃສ່ປຸບເນາະ ມັນຈະໃຫ້ເຮົາໄປລັອກອິນເນາະ. ຈະເດ້ງເຂົ້າໜ້ານີ້ເນາະ, ແລ້ວມັນຈະໃຫ້ປ້ອນຈີເມວທີ່ເຮົາສະໝັກກັບລະຫັດທີ່ເຮົາສະໝັກຫັ້ນເນາະ, ລະຫັດລັອກອິນຫັ້ນເນາະ, ລັອກອິນ.